ເອົາ ນ້ອງກໍຄ່ອຍເລາະຕາມຫ້ວຍລະ ຫາຜັກ ສະອອນຫຼາຍເລີຍພີ່ນ້ອງເອີຍ ຜັກໂຄດຫຼາຍເລີຍ. ສະດວນໃນນີ້ບໍ່? ແມ່ນ. ອໍ ເປັນຈັ່ງໃດຜົນງານເຈົ້າມື້ນີ້ ເບິ່ງນ້ອງ ໄດ້ຫຼາຍຢູ່ບໍ່? ເບິ່ງຜົນງານເຈົ້າ. ໂອ້ ພໍໄດ້ກິນຕົ້ມເນາະ. ເບິ່ງທຸກຄົນ ເສັ້ນທາງທີ່ເຮົາກັບມາ. ໝາກຫຍັງບ້ານເຈົ້າ? ເກຣະໄນ. ເປັນຕາສະອອນຫຼາຍເລີຍໝູ່ບ້ານນີ້ ນອກຕົວເມືອງເຮົາ ຫາຢູ່ຫາກິນກະໝານໆ ເມື່ອຍທັງເມົາແດດເນາະ. ຫາຢູ່ຫາກິນທຸກຄົນເອີຍ. ຄັນຖ້າບໍ່ມີອາຫານຕ້ອງເຂົ້າປ່າແບບນີ້ຕະຫຼອດເລີຍບໍ່? ໄນລະ ຕອນນັ້ນຕະວະມາຕູນ ຕະວະ ຈູຕຸຕາລ. ທຸກຄົນເອີຍ ອາກາດຮ້ອນຫຼາຍເລີຍ. ເປັນຈັ່ງໃດຮູ້ສຶກຫຼັງຈາກໄປເອົາຜັກແລ້ວ? ເມື່ອຍ. ເມື່ອຍແຮງບໍ່? ເມື່ອຍເຈົ້າຫາຜັກ ຫຼືວ່າເມື່ອຍເຈົ້າຖາງໄຮ່ ຜູ້ໃດເມື່ອຍກວ່າ? ເມື່ອຍຖາງໄຮ່. ເມື່ອຍຖາງໄຮ່ເນາະ ເມື່ອຍ. ອໍ ທຸກຄົນ ເວລານ້ອງລົງບັນໄດນີ້ຕ້ອງປົດເກີບ ຖ້າບໍ່ປົດເກີບເພິ່ນວ່າເບິດເລີຍອາຫານ ຖອກຖິ້ມໄປເບິດ. ຣຽງເຮີຍບໍ່? ໂອ້ ກະປູຫຼາຍເນາະ ເປັນຕາສະອອນຫຼາຍ ອຸດົມສົມບູນ. ເອົາ ນ້ອງກໍຄ່ອຍເລາະຕາມຫ້ວຍລະ ຫາຜັກ. ພີ່ນ້ອງເອີຍ ຕາດີແທ້ ບ່າວຕາ ມາແລ້ວກໍເຫັນຕັກແຕນ ເປັນຄູ່ກັນ. ໂອ້ຍ ສຸດຍອດນະ. ເອົາ ເນາະ ເອົາຜັກກ່ອນ ດີ ບັກອ່ອນໆ ສາວນິງບໍ່ໄດ້ເຫັນເລີຍພຸ້ນ ໂຕໃຫຍ່ຂະໜາດ. ຜັກກໍມີຮອດໂຕເນາະ. ຫາເກັບສອຍໃຫ້ນ້ອງໆກ່ອນທຸກຄົນ. ນີ້ ສ່ຳນີ້ນ້ອງບໍ່ເອົາເດີ ແຕ່ຫາຍາກ ມັນກໍຍາກແດ່. ອໍ ຍາວຊ່ຳນີ້ ບໍ່ແມ່ນວ່ານີ້ນະ. ອໍ ເຮົານຶກວ່າແມ່ນ ບໍ່ແມ່ນ. ຄືກັນບໍ່ ເຮົາສອງຄົນບໍ່? ບໍ່ແມ່ນນະ ເຂົາບອກບໍ່ແມ່ນ ເຂົາ. ເຮົາໄດ້ແມ່ນບໍ່ ສາວດອນແມ່ນບໍ່? ແມ່ນ. ນີ້ ອັນນີ້ບໍ່ແມ່ນ ກໍຄືກັນອີກ. ສະແດງວ່າອັນນີ້ເຈົ້າເລືອກ ອັນນີ້ຄົນຫວຽດນາມອັນນີ້ນະ ເຮົານີ້ຄົນລາວ. ເອົາ ຕົ້ນມັນຈະຄ້າຍກັນທຸກຄົນ ມັນຈະຄ້າຍແບບມັນນັ້ນແຫຼະ ຜັກກູດຢູ່ ແຕ່ວ່າຜັກກູດຄົນລະແບບ. ຄັນສອງຄົນເຮົາໄປລຽບຮ້ອຍເດ້ ບໍ່ໃສ່ເນາະ ກິນໄປເລີຍ. ກິນບໍ່ໄດ້ບໍ່? ກິນໄດ້ແຕ່ບໍ່ແຊບ. ອໍ. ເຕົາຖ່ານ ນີ້ທຸກຄົນ ເປັນຕາສະອອນຫຼາຍເລີຍພີ່ນ້ອງເອີຍ ຜັກໂຄດຫຼາຍເລີຍ. ແມ່ນວ່າສະດວນໃນນີ້ບໍ່? ແມ່ນ. ອໍ ເປັນຈັ່ງໃດຜົນງານເຈົ້າມື້ນີ້ ເບິ່ງນ້ອງ ໄດ້ຫຼາຍຢູ່ບໍ່? ເບິ່ງຜົນງານເຈົ້າ. ໂອ້ ພໍໄດ້ກິນຕົ້ມເນາະ ຍ່າງໄປປະມານ 10 ນາທີທຸກຄົນ. ຄັນຊື້ໃນເມືອງນີ້ແພງເດ້ ຮອດໄດ້ 30,000 ກີບ ແຕ່ບ້ານເຮົານີ້ເຂົ້ານິດໜຶ່ງກໍໄດ້ກິນເລີຍເດ້. ຜັກອັນນີ້ບໍ່ໄດ້ມີທຸກບ້ານເດ້. ບໍ່ມີ. ທຳມະຊາດເລີຍ. ທຳມະຊາດເລີຍ ແມ່ນ. ເອົາ ຕອນນີ້ເຮົາລໍຖ້າສາວນິງກ່ອນ ເພິ່ນຍັງຊິໄລ່ຈັບງູ. ເປັນຈັ່ງໃດສາວນິງ ຂ້ອຍເຫັນເຈົ້າແລ່ນຈັບງູໄດ້ແລ້ວບໍ່? ງູນະ ບໍ່ທັນຊ້ຳ. ໂອ້ ເບິ່ງຜົນງານນ້ອງມື້ນີ້ ໄດ້ຫຼາຍເດີທຸກຄົນ. ນີ້ ໂອ້ ພໍໄດ້ຕົ້ມກິນຢູ່. ຊິກັບແລ້ວບໍ່ນ້ອງ? ກັບແລ້ວ. ໄປ ຂ້ອຍໄປກ່ອນ ໄປເບິ່ງເສັ້ນທາງ ຂ້ອຍຢ້ານອີ່ຫຼີ. ເບິ່ງທຸກຄົນ ເສັ້ນທາງທີ່ເຮົາກັບມາ. ໂອ້ຍ ມັນເປັນໝາກອັນນີ້ຕິດເຊື້ອຫຼາຍເດ້ທຸກຄົນ ເຫັນບໍ່? ຄັນຜູ້ໃດຄົນຂີ້ຮ້າຍນີ້ມັນມັກອີ່ຫຼີຕິດ. ຄັນຜູ້ສາວງາມໆນີ້ມັນບໍ່ໄດ້ມັກຕິດເດ້ ຄືບ່າວບຸນຕາກັບບ່າວໄຊຂີ້ຮ້າຍນີ້ ຕິດອີ່ຫຼີຫຼໍ່ເລີຍ. ດຽວເຮົາອອກຈາກປ່ານີ້ ບ່າວບຸນຕາຊິຖ່າຍໃຫ້ FC ຮັບຊົມ ມັນຊິຕິດແທ້ຫຼືບໍ່ທຸກຄົນ. ເຂົ້າໄດ້ປະມານ 10 ນາທີເນາະ ສາວນິງເນາະ ມັນກໍໄດ້ພໍກິນຢູ່. ເບິ່ງທຸກຄົນ ອອກຈາກປ່າແລ້ວ ລະແມ່ນອີ່ຫຼີເດ້. ເບິ່ງນີ້ ຕິດເຊື້ອນີ້ ໂອ້ ໂຄດຫຼາຍເລີຍໝາກອັນນີ້. ຄັນເຂົ້າປ່ານີ້ ຄັນເຮົາເຂົ້ານີ້ມັນຍາກພີ່ນ້ອງ ຊິເອົາອອກພີ່ນ້ອງເອີຍ. ໝາກຫຍັງບ້ານເຈົ້າ? ເກຣະໄນ. ໂອ້ຍ ຕິດຫຼາຍ ເບິ່ງນີ້. ສອງເສື້ອເບິດເລີຍ ໃຜຊິນອນບໍ່ໄດ້ ຄັນເຮົາບໍ່ໄດ້ເອົາອອກ. ແມ່ນ. ມັນເປັນໝາກທຳມະຊາດເດ້ ມັນປັກເລີຍ. ໄປທຸກຄົນກັບບ້ານ. ເອົາທຸກຄົນ ສະພາບເຮົາກັບເບິ່ງ ຜູ້ໃດກໍຊິເມົາແດດລະບັດນີ້. ອັນນີ້ກໍຄືໝູ່ບ້ານທຸກຄົນ ເຮົາເຂົ້າໝູ່ບ້ານແລ້ວພີ່ນ້ອງເອີຍ ເພາະວ່າເປັນຕາສະອອນຫຼາຍເລີຍໝູ່ບ້ານນີ້ ນອກຕົວເມືອງເຮົາ ຫາຢູ່ຫາກິນກະໝານໆ ຢາກກິນອີ່ຫຍັງເຮົາຫາແປັບໜຶ່ງເຮົາກໍໄດ້ກິນເລີຍທຸກຄົນເດ້. ເປັນໝູ່ບ້ານນອກທີ່ສຸດຂອງຕົວເມືອງ ເພາະວ່າມັນມີຜັກອີ່ຫຍັງຕ່າງໆ ຍັງຫຼາຍ ສ່ວນຫຼາຍເຂົາເຈົ້າກໍບໍ່ໄດ້ສີດຢາ ບໍ່ມີເຄມີ ສານເຄມີຕິດຕາມຜັກ ເປັນໝູ່ບ້ານຢູ່ກັບຕີນພູເຂົາ ພີ່ນ້ອງ ອຸດົມສົມບູນຫຼາຍເລີຍທຸກຄົນ. ເປັນໃດນ້ອງໆ ເມື່ອຍບໍ່? ເມື່ອຍ. ທັງເມື່ອຍທັງເມົາແດດເນາະ ຫາຢູ່ຫາກິນທຸກຄົນເລີຍ. ຄັນຖ້າບໍ່ມີອາຫານຕ້ອງເຂົ້າປ່າແບບນີ້ຕະຫຼອດເລີຍບໍ່? ອໍ ເອົ້າ ແບ້ເຂົາເຈົ້າປ່ອຍເລີຍບໍ່? ປ່ອຍເລີຍ. ໂອ້ ມ່ວນເນາະ ເບິ່ງທຸກຄົນ ພູເຂົາລ້ວນໆເລີຍທາງໂນ້ນພີ່ນ້ອງ. ຕອນນີ້ເຮົາພັກຜ່ອນກ່ອນ ເຮົາອອກຈາກປ່າຈາກດົງທຸກຄົນ ເບິ່ງໜ້າຂອງນ້ອງເຕັມເບິດເຫື່ອ. ໝູ່ບ້ານເຂົາພຸ້ນລະທຸກຄົນ ນີ້ໝູ່ບ້ານ ເຫັນບໍ່ພີ່ນ້ອງ? ເຮົາຍ່າງປະມານອີກ 800 ແມັດ ມັນກໍຊິຮອດໝູ່ບ້ານແລ້ວທຸກຄົນ. ເຈົ້າເຈັກອີກບໍ່? ເຈັກອັນໃດ? ໄດ້ລະ ເຈົ້ານະ ຕະວະມາຕູນ ຕະວະ ຈູຕຸຕາລ ອັນນີ້ເຂົາເຈົ້າມາທີ່ທາງໄຮ່ພີ່ນ້ອງ ເຫັນບໍ່? ມີອາຫານແຊບໆເລີຍທຸກຄົນ ຜູ້ໃດກໍເອົາມາຕາວເມືອເຮືອນເມືອຊານ ກິນກັບເຂົ້າເນາະ ສ່ວນເຮົາໄດ້ກິນກັບຜັກ ເຮົາຫາຜັກກໍໄດ້ກິນຜັກ ເຂົາເຈົ້າຫາຕາວກໍໄດ້ກິນຕາວ. ໄປກັບເຮົາບັດນີ້. ໂອ້ ໂຄດໃຫຍ່ເລີຍພີ່ນ້ອງ ອາຫານທຳມະຊາດລ້ວນໆເລີຍ. ເອົາ ໂອ້ ໄປຊິຮອດບ້ານທຸກຄົນເອີຍ ເບິ່ງພີ່ນ້ອງ ຂ້າມສະພານໄທລາວອີກ. ຖ້າໄປໄວມັນກໍຊິຕົກ. ໝູ່ບ້ານນ້ອງມີແຕ່ສ່ຳນີ້ຫ້ວຍເດ້ທຸກຄົນເອີຍ. ສ່ວນຫຼາຍເຂົາເຈົ້າອາບນ້ຳໜອງ ຜູ້ໃດມີນ້ຳເຈາະຢູ່ໃນເຮືອນອາບນ້ຳເຈາະ ບໍ່ມີນ້ຳອັນນັ້ນກໍຄືອາບນ້ຳບາດານເລີຍ. ອັນນີ້ຄືເວລາເຮົາຍ່າງເຮົາຈັບອັນນີ້ທຸກຄົນ ເຮົາບໍ່ໄດ້ຈັບເຮົາຕົກແນ່ນອນ. ຕົກກໍຂຶ້ນບໍ່? ແຕ່ອ້າຍເດ້ມັນປຽກເລີຍເດ້. ໂອ້ ຄັກເນາະ. ເວລາຕາກແດດເປັນຈັ່ງໃດ? ຊົງປຽກແລ້ວ ບໍ່ມີຊົງຊິປ່ຽນ ບັດນີ້ຊິກ້າບໍ່ໄປຕາກແດດ? ເບິ່ງໜ້າເຂົາເຈົ້າເປັນຕາມ່ວນເລີຍ. ຮອດໝູ່ບ້ານແລ້ວເນາະ ບັດນີ້ເນາະ. ໂອ້ຍ ຮ້ອນຫຼາຍທຸກຄົນ ເພື່ອຊິຮອດໝູ່ບ້ານພຸ້ນ ເຮົາໄປຫາພັກຈຸດພຸ້ນ. ເອົາ ໃກ້ຊິຮອດບ້ານບັດນີ້ ຊິລົ້ມເລີຍເນາະ ສອງຄົນນີ້. ໂອ້ຍ ທຸກຄົນເອີຍ ອາກາດຮ້ອນຫຼາຍເລີຍ. ເອົາ ເອົາ ລະວັງໃນກົກໄມ້ເດ້ນີ້ນ້ອງ ຕຳເດ້ ຢ່າພາເມົາແດດເດ້. ເອົາ ທຸກຄົນ ຕອນນີ້ມັນເຮົາກໍຮອດໝູ່ບ້ານແລ້ວ. ເບິ່ງ ໜ້າຈົນດຳໝົດຄືແດດທຸກຄົນເດ້. ໂອ້ ເປັນຄົນດຳແຕ່ກີ້ແຕ່ກ່ອນ ແຮງກໍຕິດອອກແດດ. ເພື່ອຊິຮອດໝູ່ບ້ານທຸກຄົນເດ້ ຕາມຕິດວິຖີຊີວິດນ້ອງ ເພື່ອ FC ໄດ້ຮັບຊົມນະທຸກຄົນນະ. ນີ້ຮອດເຮືອນຮອດຊານແລ້ວ. ໂອ້ ຮ້ອນຫຼາຍເລີຍ. ເອົາ ເປັນຈັ່ງໃດສາວ? ນີ້ເຈົ້າຊິເມື່ອຍບໍ່? ເປັນຈັ່ງໃດ ຮອດເຮືອນຮອດຊານ ຮູ້ສຶກເປັນຈັ່ງໃດ? ຕິກຕັກ ຕິກຕັກເລີຍ ໃຈເຕັ້ນຕິກຕັກ ຕິກຕັກ ທຸກຄົນເອີຍ ຮ້ອນຫຼາຍທຸກຄົນ. ມື້ນີ້ເຮົາກໍເດີນທາງສີ່ຄົນຄືເກົ່າ ເຂົ້າປ່ານິດໜຶ່ງ ຄັນເຂົ້າໝົດມື້ມາຊິ ມັນຮ້ອນຫຼາຍ ຊິບໍ່ໄຫວທຸກຄົນເອີຍ. ຕອນນີ້ກໍຄືເຮົາກະມາຫຼິ້ນແມ່ແອນກ່ອນເນາະ ຫຼິ້ນເຮືອນສາວດວນກ່ອນ ລ້າງຕີນກ່ອນເພິ່ນວ່າ. ຈາກຮອດເຮືອນຮອດຊານແລ້ວ ຕອນນີ້ນ້ອງສາວເພິ່ນໜຶ້ງເຂົ້າເປົ່າໄຟເດີທຸກຄົນ. ເຫັນບໍ່? ອັນນີ້ເປັນບ້ານຂອງນ້ອງລະພີ່ນ້ອງ. ສາວລາວນີ້ຫາຢູ່ຫາກິນ ເຮັດເອງກິນເອງ ກິນງ່າຍຢູ່ງ່າຍແບບສະບາຍສະບາຍເລີຍທຸກຄົນເອີຍ. ກະໝານຢູ່ພີ່ນ້ອງ ເຫັນບໍ່? ເຂົ້າບໍ່ດົນທຸກຄົນ ກະໝານຝັກ. ອັນນີ້ຄືຝັກຈາກທຳມະຊາດເລີຍທຸກຄົນ ເຮົາບໍ່ໄດ້ປູກເດີພີ່ນ້ອງ. ເຮັດຫຍັງ? ເຈົ້າຊິຕົ້ມຜັກບໍ່ນ້ອງ? ຊິລ້າງຜັກ. ອໍ ນີ້ທຸກຄົນ ສຸດຍອດເລີຍ ສາວລາວໝູ່ບ້ານນີ້ ຫາກິນເກັ່ງ ເຮັດຫຍັງກໍເກັ່ງ ເກັ່ງເບິດທຸກຢ່າງເລີຍທຸກຄົນ. ມາແຕ່ປ່າແຕ່ດົງ ຂະໜາດອາກາດຮ້ອນໆນີ້ ນ້ອງກໍຍັງສູ້ຊີວິດ ສູ້ວຽກອີ່ພໍ່ອີ່ແມ່. ອີ່ແມ່ກໍຄືໜຶ້ງເຂົ້າເປົ່າໄຟ ຄັນຊິຖ້າລູກສາວມັນກໍຊິຊ້າແດ່ ລູກສາວຍັງບໍ່ທັນມາແຕ່ປ່າແຕ່ດົງ. ລູກສາວມື້ນີ້ລຸຍປ່າລຸຍດົງກໍບໍ່ແມ່ນເລື່ອງງ່າຍທຸກຄົນ. ຄັນຊິຂາຍນີ້ໄດ້ແສນໜຶ່ງເນາະ ຄັນໄປຂາຍຢູ່ເມືອງ. ສ່ວນຫຼາຍຜັກອັນນີ້ເຮົາຕົ້ມກິນ ຫຼືວ່າເຮົາແກງນ້ອງ? ແກງກໍໄດ້ ແກງກໍໄດ້ ໃສ່ກັບກະດູກເນາະ. ໂອ້ ແລ້ວແຕ່ເຮົາມັກທຸກຄົນ. ໃສສາວນິງ ເມືອແລ້ວບໍ່ສາວນິງນະ? ບໍ່ເຫັນບໍ່? ບໍ່ເຫັນ. ເອົາ ຕອນນີ້ນ້ອງລ້າງຜັກກ່ອນທຸກຄົນເອີຍ. ອັບເດດວິຖີຊີວິດຊາວລາວ ບາງຄົນກໍອອກໄຮ່ອອກສວນໄດ໋. ສາວນິງບໍ່ປາກເລີຍເນາະ. ແດດເຮັດເດ້ ເມົາແດດ. ສອງເທື່ອລ້າງບໍ່? ສອງເທື່ອລ້າງຄືສະອາດເລີຍ. ຄັນໜ້າຝົນບໍ່ໄດ້ລ້າງກໍໄດ້ເນາະ ໜ້າຝົນເນາະ ຍາມຝົນກິນເລີຍເດ້. ຊ່ວງນີ້ອາກາດຮ້ອນຫຼາຍ. ຮຽບຮ້ອຍ ສະອາດແລ້ວບັດນີ້. ຕອນນີ້ຫຼັງຈາກນ້ອງລ້າງຜັກ ນ້ອງກໍຊິຊ່ວຍເຂົ້າເດ້ທຸກຄົນ. ເຫັນບໍ່ພີ່ນ້ອງ ອາກາດຮ້ອນຫຼາຍເລີຍ ໜຶ້ງເຂົ້າແຕ່ເວັນເນາະ ແຕ່ 2 ໂມງ 3 ໂມງ. ໂອ້ຍ ພີ່ນ້ອງ ສຸດຍອດເລີຍ. ນີ້ທຸກຄົນ ມາທີ່ປ່າທີ່ດົງ ໂອ້ ຂະຫຍັນຫຼາຍນ້ອງຄົນນີ້ເດີພີ່ນ້ອງ. ສຸກແລ້ວບໍ່? ອໍ ສຸກແລ້ວເນາະ. ຈັບໄດ້ ມີຂອງດີບໍ່ເຈົ້າບໍ່? ຂໍໄດ້ເດີ ແບ່ງນີ້ເດີ. ຈັບໄປເລີຍ ຂະໜາດຮ້ອນສ່ຳນັ້ນກໍຈັບໄປເລີຍ. ເອົາ ກຸ້ມກິນບໍ່ນ້ອງ ເຮືອນຂອງເຈົ້າບໍ່? ບໍ່ ຍັງມີຫຼາຍ. ເຂົ້າເຢັນຍັງຫຼາຍຢູ່. ເອົາ ທຸກຄົນ ເຫັນບໍ່ ບ່າວຕາກໍຕາມຕິດວິຖີຊີວິດນ້ອງມື້ນີ້ ຫາຜັກ ມາຕິດປ່າຕາດອງ ແລ້ວກໍອີ່ແມ່ໜຶ້ງເຂົ້າປະໄວ້ ເຫັນລູກສາວມາ ອີ່ແມ່ປະເລີຍເດ້ ໃຫ້ລູກສາວເລີຍຊ່ວຍເຂົ້າ. ກຳລັງຊ່ວຍເຂົ້າ ນີ້ ມາແຕ່ຫາຢູ່ຫາກິນກໍເປັນໜ້າທີ່ຂອງຜູ້ຍິງ. ແມ່ນ. ເຂົ້າເພິ່ນນີ້ຫຼາຍຄົນ ແຕ່ວ່າໃສ່ຕິບດຽວ. ເຂົ້າເຢັນຍັງຫຼາຍເດ້. ອໍ ສະແດງວ່າເຂົາບໍ່ໄດ້ອຸ່ນເນາະ ເຂົ້າເຢັນ. ແມ່ນ. ນີ້ທຸກຄົນ ເອົາເຈາະເລີຍ. ນີ້ທຸກຄົນ ຫຼັງຈາກເພິ່ນຊ່ວຍເຂົ້າແລ້ວ ເພິ່ນກໍຊິຕົ້ມຜັກເດີທຸກຄົນເດ້. ໝົດຄຳຊິເວົ້າ ສາວລາວເຂດນີ້ເດ້ພີ່ນ້ອງ ມາແຕ່ປ່າແຕ່ດອງ ເຫັນບໍ່? ວຽກໜ້າທີ່ຂອງຜູ້ຍິງ ຄັນນ້ອງໄປຕັກນ້ຳນີ້ນະ ມີລົດ ຄັນຊິຍ່າງບໍ່ໄຫວຄືກັນທຸກຄົນເອີຍ 2 ຫຼັກກວ່າໆ. ບ່ອນເຮັດກັບເຂົ້າທຸກຄົນ. ສ່ວນຫຼາຍນີ້ຊົນນະບົດນີ້ເຂົາເຈົ້າເອົາຟືນຢາງບົງມາໃສ່ເນາະ. ແມ່ນ. ບໍ່ມີຖ່ານເດ້. ແມ່ນ. ອັນນີ້ຢາງບົງນີ້ ຖ້າຜູ້ໃດບໍ່ມີ ບໍ່ໄດ້ເຮັດ ກໍຄືໄປຖາກເອົານຳໝູ່ເດ້. ໄປຖາກແລ້ວກໍເອົາຟືນໄວ້ ເອົາລຳມັນ. ແມ່ນ ສ່ວນເປືອກກໍໃຫ້ເຂົາ. ແມ່ນ. ເປັນຈັ່ງໃດ ຮູ້ສຶກຫຼັງຈາກໄປເອົາຜັກແລ້ວ? ເມື່ອຍ. ເມື່ອຍແຮງບໍ່? ເມື່ອຍແຮງກໍເມື່ອຍອີ່ຫຼີບໍ່? ເມື່ອຍເຈົ້າຫາຜັກ ຫຼືວ່າເມື່ອຍເຈົ້າຖາງໄຮ່ ຜູ້ໃດເມື່ອຍກວ່າ? ເມື່ອຍຖາງໄຮ່. ເມື່ອຍຖາງໄຮ່ເນາະ ເມື່ອຍຖາງໄຮ່ ຖາງມືເຈັບເດ້ ມືກໍຟອງໄຂ່ທີ່ນ້ອງຖາງແຕ່ຕອນເຊົ້າ. ຄັນຖາງຍາມແລງໜ້າຊິເມື່ອຍຫຼາຍເນາະ ເພາະວ່າຄັນຖາງຍາມແລງແດດມັນຮ້ອນຫຼາຍທຸກຄົນເລີຍ ນ້ອງກໍເລີຍຖາງແຕ່ຕອນເຊົ້າ. ເພາະວ່າເຮົາມາຢ້ຽມມາຢາມນ້ອງ ກໍໄດ້ພໍ້ນ້ອງຢູ່ເຮືອນຢູ່ຊານ ພໍດີນ້ອງຍັງບໍ່ທັນກິນເຂົ້າທ່ຽງ 1 ໂມງ. ໂອ້ຍ ສົງສານນ້ອງຫຼາຍເລີຍທຸກຄົນ. ຫຼັງຈາກມາແຕ່ປ່າແຕ່ດົງ ນ້ອງກໍມາຫຼິ້ນມາແອ່ນໄດ້ເນາະ. ສາວລາວຄົນນີ້ໃຈດີຫຼາຍທຸກຄົນ. ມາຫຼິ້ນກາງຄືນກໍໄດ້ບໍ່? ໄວເນາະ ຕຳບັກເຜັດເນາະ. ເວລາຕຳນີ້ຢືນເລີຍບໍ່? ນັ່ງກໍບໍ່ໄດ້. ສະແດງວ່າຖະໜັດທ່າຢືນເນາະເຈົ້າເນາະ. ເອົາ ອັນນີ້ກໍຄືບ່ອນນ້ອງເອົາໄວ້ຖ້ວຍ ເອົາໄວ້ແປ້ງນົວ ເອົາໄວ້ເກືອ ເອົາໄວ້ໝາກເຜັດ ຕຳໝາກເຜັດ ຕຳແຈ່ວ ອີ່ຫຍັງກໍຄືນ້ອງເຮັດໄວ້ມາລຽບຮ້ອຍເດີທຸກຄົນ. ອັນນີ້ບ່ອນເຂົາເຈົ້າເກາະຕິກເຂົ້າ ເຫັນບໍ່ພີ່ນ້ອງ? ເຂດຊົນນະບົດ ບ່ອນໄດ້ເຊົ່າເຮືອນ ເຂົາເຈົ້າເອົາຕະປູມາຕອກ ແລ້ວກໍສົມມຸດວ່າເຮົາເອົາໄວ້ຕິກເຂົ້າ ເຮົາຕ້ອງເກາະໄວ້ຈຸດນີ້ເດ້. ໄດ້ຮ້ານຫຍັງນ້ອງ ອັນນີ້ນ້ອງ? ຮະ? ອີຫຍັງ? ຈະເວົ້າຫຍັງ ພາສາບາງກອກແມ່ນຫຍັງ? ຮະ? ກະປີ ອົ້ນບໍ່? ໂອ້ ເພິ່ນໄດ້ຂອງປ່າຂອງດົງ. ແມ່ນຜູ້ໃດໄປຂຸດນີ້ນະ? ແມ່ກັບພໍ່. ອີແມ່ກັບພໍ່. ໂອ້ຍ ທຸກຄົນ ມາລອບນີ້ກໍໃຈດີຫຼາຍເດ້ທຸກຄົນເອີຍ. ເພິ່ນກໍຊິຍໍພາເຂົ້າ ອາຫານທຳມະຊາດ ອາຫານຢູ່ຕາມພູ ກິນຜົນລະໄມ້ ບໍ່ແມ່ນກິນຜົນລະໄມ້ ກິນກົກໄມ້ ກິນຮາກໄມ້. ບໍ່ເຫັນ ໄມ້ບໍ່ລົ້ມ ແຕ່ໄມ້ມັນຕາຍ ເພາະວ່າຍ້ອນວ່າອັນນີ້ກິນເດີທຸກຄົນ. ອໍ ແນວກິນຄືແປກແທ້. ນີ້ ແນວກິນແປກໆເລີຍ ແນວກິນແປກໆເນາະ. ນີ້ທຸກຄົນ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້າເປັນຕາສະອອນຫຼາຍເລີຍເຂດນີ້ທຸກຄົນ. ນີ້ ສຸດຍອດຫຼາຍ ທຳມະຊາດລ້ວນໆເລີຍ. ຜັກຄືຜັກກູດອັນນັ້ນທຸກຄົນເອີຍ. ຂ້ອຍເບິ່ງສາວດວນນີ້ສອງເທື່ອຈັບໝໍ້ຈັບເລີຍເດ້ ເວລາເພິ່ນຍົກແຕ່ເຕົາໄຟເດ້. ແບບຊິນແລ້ວເນາະ. ຈັບຢູ່. ອັນນີ້ຜັກໄດ້ຈັບ ຈັບໄດ້ບໍ່ ຜັກບໍ່? ຈັບໄດ້ເລີຍ. ຈົກເລີຍ ຈັບເລີຍ ແລ້ວກໍໃສ່ໃນຖ້ວຍເລີຍ. ຕະກີ້ນີ້ລາວກໍຈັບເບິ່ງນະວ່າອ່ອນຫຼືບໍ່ອ່ອນອັນນັ້ນນະ. ໄດ້ຢູ່ບໍ່? ລາວຈັບເອງ. ໂອ້ ຄັນແຂງກໍສະແດງວ່າຍັງບໍ່ສຸກ. ສະແດງວ່າຕອນອ້າຍມານີ້ຈັບໝໍ້ເຊີຍ ວິດອ້າຍມາເລີຍ ວິດອ້າຍເມືອແລ້ວ ໂອ້ຍ ຮ້ອນຫຼາຍ. ບ້ານນ້ອງກໍຊິມືດໆຕື່ນໆແດ່ຈັກໜ້ອຍ ເພາະວ່າຕາເວັນຊິຕົກດິນແລ້ວເດ້. ແມ່ນ. ເພາະວ່າຄັນທາງບ້ານບ່າວບຸນຕານີ້ຍັງບໍ່ມືດ. ແມ່ນ. ມັນມີກົກໄມ້ ອັນນີ້ເປັນພູເຂົາບັງ ພູບັງ. ແມ່ນ. 3 ໂມງເລີຍເລີ່ມແລ້ວ ເລີ່ມເຢັນແລ້ວທຸກຄົນ. ຄັນ 5 ໂມງນີ້ນອນເລີຍເດ້. ແມ່ນ. ຍາມໜາວນີ້ແຮງ ຍາມໜາວແຮງຄ່ຳ ຕາເວັນ. ອໍ ທຸກຄົນ ເວລານ້ອງລົງບັນໄດນີ້ຕ້ອງປົດເກີບ ຖ້າບໍ່ປົດເກີບເພິ່ນວ່າເບິດເລີຍອາຫານ ຖອກຖິ້ມໄປເບິດ. ນີ້ຫຼັງຈາກນ້ອງທຳເມນູສຸກແລ້ວ ນ້ອງກໍຊິຍໍພາເຂົ້າເດີທຸກຄົນ. ຫຼັງຈາກຫາກິນແຕ່ປ່າແຕ່ດົງ ຂະຫຍັນຫຼາຍນ້ອງຄົນນີ້ ທັງຂະຫຍັນທັງໃຈດີ. ສ່ວນອີແມ່ເພິ່ນຕຳຊີ້ນ ເພິ່ນວ່າຖ້າໄດ້ລູກສາວຊິເອົາຜົວຕ້ອງສຸມໝານີ້ລະ. ເອີຍ ພີ່ນ້ອງ ເຂດນີ້ຕ້ອງແບບນີ້ແຫຼະທຸກຄົນ ອຸດົມສົມບູນ. ໃຫ້ຊື່ໆ 2 ບາດ ເອີ້ນ FC ນີ້ເດີ. ມາເດີ ກິນເຂົ້າ. ນີ້ ເພິ່ນວ່າຜັກກູດກັບກູປີເດີທຸກຄົນ. ນີ້ ອາຫານແຊບໆ. ອາຫານຫຍັງເນາະມື້ນີ້ສາວດວນ? ຜັກກູດ. ຜັກກູດເນາະ ຈ້ຳແຈ່ວ. ປາດໂທ້ ແນວກິນທຳມະຊາດພີ່ນ້ອງເອີຍ. ມາເດີ ມາເດີ ມາເດີ. ນີ້ ຫາກະມາແຕ່ດົງແຕ່ປ່າບໍ່? ແມ່ນ. ນ້ອງກະມີອາຫານໃຫ້ກິນເລີຍ. ນ້ອງກະ ອັນນີ້ເປັນຜັກນ້ອງໄປຫາເດ້. ແມ່ນ. ອ້າວ ສາວນິງບໍ່ກິນບໍ່? ສາວນິງເມືອແລ້ວ. ໂອ້ ໃຈດີເນາະສາວລາວເນາະ. ແມ່ນ. ເວລາໄປຫາຜັກກໍຄືໃຫ້ທີມງານເຮົາກິນເລີຍເດ້. ແມ່ນ. ໂອ້ ມາທຸກຄົນ ຕ້ອງແບບນີ້ ປະເພນີບ້ານເຮົາທຸກຄົນ ຄັນບໍ່ກິນກໍບໍ່ໄດ້ ເຮົາຕ້ອງກິນແດ່. ແມ່ນ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ນ້ອງກໍຊິເອົາໄວ້ກ່ອນເດີທຸກຄົນເດີ. ໂອ້ ອາຫານກໍແຊບໆເນາະ. ແມ່ນ. ຝີມືເພິ່ນແມ່ນທຳມະດາເລີຍທຸກຄົນ. ແຕ່ນ້ອງບໍ່ໄດ້ໃສ່ເກີບ ເກີບຂາດແລ້ວໄປຫາຜັກ ເພິ່ນວ່າບໍ່ມີເງິນຊິຊື້ເກີບທຸກຄົນ. ເມື່ອຍ. ເປັນຈັ່ງໃດສາວດວນ ຫຼັງຈາກກິນເຂົ້າກິນນ້ຳແລ້ວ ນ້ອງຊິໄປໃສຕໍ່? ຊິຕຳເຂົ້າ. ຊິຕຳເຂົ້າບໍ? ໂດຍ. ເຮືອນນ້ອງບໍ່ມີໂຮງສີບໍ່ນ້ອງ? ບໍ່ມີ. ອໍ ຄັນເວລາມື້ໃດເມື່ອຍກໍຄືໄປຈ້າງເຂົາອີກ ໄປສີຢູ່ເຮືອນໝູ່. ແມ່ນ. ອໍ ທຸກຄົນເອີຍ ຂ້ອຍລະຄິດວ່າເຮືອນນ້ອງນີ້ມີໂຮງສີ ບໍ່ມີເນາະ. ບໍ່ມີ. ບໍ່ມີໃຜຫາເງິນຫາຄຳເລີຍບໍ? ບໍ່ມີຢູ່ເຮືອນຂ້ອຍ. ອໍ ມີແຕ່ເຈົ້າບໍ ເປັນທີ່ ເປັນລູກສາວໃຫຍ່ບໍ? ບໍ່ ສາວໃຫຍ່ເອົາຜົວແລ້ວ. ເອົາຜົວແລ້ວ. ອໍ ກໍຄືກາຍແຕ່ນັ້ນກໍມີແຕ່ນ້ອຍໆໝົດເນາະ ຫາເງິນຫາຄຳບໍ່ເປັນເລີຍທຸກຄົນເອີຍ. ມື້ນີ້ກໍຂໍຂອບໃຈຫຼາຍທີ່ຕ້ອນຮັບອ້າຍເປັນຢ່າງດີເດີ. ໂດຍ. ເພາະວ່າອ້າຍມາຢ້ຽມມາຢາມຄັ້ງແລກ ບໍ່ຜິດຫວັງແນ່ນອນເລີຍທຸກຄົນເອີຍ. ໃຈດີຫຼາຍ ນ້ອງເວົ້າວ່າຢາກໄປສີເຂົ້າອີກພີ່ນ້ອງ ເຮືອນນ້ອງບໍ່ມີໂຮງສີ. ຢາກໄດ້ບໍ່ໂຮງສີ? ຢາກໄດ້. ຢາກໄດ້ເນາະ ຄັນຖ້າມີຜູ້ໃຫຍ່ໃຈດີ ເພາະວ່າວຽກເຮົາມັນກໍຊ່ວຍໄວເນາະ. ອັນນີ້ມີແຕ່ຄັນເຮົາຈ້າງນີ້ ເຮົາໄປສີຢູ່ເຮືອນໝູ່ນີ້ ກະສອບໜຶ່ງປະມານເທົ່າໃດນ້ອງ? 20,000 ກີບບໍ? ໂດຍ. ໂອ້ ສອບໜຶ່ງ 20,000 ກີບ 10 ມື້ກໍຕົກເທົ່າໃດ? 20 ສອບກໍຕົກ 200,000 ແລ້ວເດ້. ໂອ້ ເຮົາຫາເງິນຫາຄຳກໍບໍ່ເປັນທຸກຄົນເດ້. ຈັ່ງໃດບອມຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈ ຝາກກົດຕິດຕາມ ຕາມຕິດວິຖີຊີວິດສາວລາວໝູ່ບ້ານນີ້ ຊ້າງເຜືອກນີ້ປາເລັກ ສາວສວຍບ້ານປ່າ ສວຍ ແລະ ຂະຫຍັນສຸດໆເລີຍທຸກຄົນ. ບາຍບາຍ FC ເດີນ້ອງ ບາຍບາຍ.